ສະບາຍດີພີ່ນ້ອງ ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ມາພົບພໍ້ກັບບ່າວຕຸ້ຍພາຊິມເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ບ່າວຕຸ້ຍຊິມີເມນູຕຳໝາກຫຸ່ງພີ່ນ້ອງ ຕຳໝາກຫຸ່ງໃສ່ອີ່ກະປູນ້ອຍສົດໆນີ້ ອີ່ກະປູນ້ອຍຂົ້ວພີ່ນ້ອງນີ້ ຕຳໝາກຫຸ່ງໃໝ່ໆ ໃສ່ກັບທອດຊີ້ນພີ່ນ້ອງນີ້ ທອດຊີ້ນ ນີ້ ມາເດີພີ່ນ້ອງເດີ. ພີ່ນ້ອງຄົນໃດຍັງບໍ່ທັນກິນເຂົ້າແລງກໍມາກິນເຂົ້າແລງກັບບ່າວຕຸ້ຍເດີພີ່ນ້ອງ. ສຳລັບບ່າວຕຸ້ຍບໍ່ເວົ້າຫຼາຍຢ່າງຫ່າງ ສາຍຈວດກໍຈວດເລີຍພີ່ນ້ອງນີ້ ກັບເຂົ້າໜຽວຮ້ອນໆຄືເກົ່າພີ່ນ້ອງ ຕິບບັກໃຫຍ່ນີ້ ໃສ່ເດີ. ມາເດີພີ່ນ້ອງເດີ ບ່າວຕຸ້ຍລົງມືເລີຍ. ຫວາຍ ຕຳບັກຫຸ່ງກັບທອດຊີ້ນ ມັນກໍເບິດສ່ຳນັ້ນແຫຼະພີ່ນ້ອງ. ອາຫານບ້ານເຮົາ ກິນແຕ່ອາຫານບ້ານໆ ດູຫຼາຍໆກໍບໍ່ມີເງິນຄືເຂົາເນາະພີ່ນ້ອງເນາະ. ໃສ່ຕາມເຮົາມີແຫຼະພີ່ນ້ອງ ນີ້. ໂອ້ ຄັກປານຫຍັງເວີຍ. ໃສ່ກັບທອດຊີ້ນພີ່ນ້ອງ. ຜັກກາດ ໂອ້ ຕຳໃສ່ພິກແຫ້ງພີ່ນ້ອງເອີຍ. ອີ່ກະປູນ້ອຍຄືແຊບຫຼາຍ. ຂໍໂທດຂໍອະໄພພີ່ນ້ອງ ສະຖານທີ່ບໍ່ມີວິວເນາະພີ່ນ້ອງເນາະ. ບ່າວຕຸ້ຍຢູ່ຫ້ອງການ ດຽວຊິໄປໃສ ກໍຈັດຢູ່ຫ້ອງການເນາະພີ່ນ້ອງເນາະ ບໍ່ວ່າກັນ. ຖ້າມີໂອກາດກໍຊິຈັດວິວສວຍໆໃຫ້ພີ່ນ້ອງເບິ່ງ. ໂອ້ຍ ທັງເຜັດທັງຮ້ອນພີ່ນ້ອງ ທັງແຊບເລີຍ. ເອົາ ສຳລັບຄຳນີ້ ເພື່ອພີ່ເພື່ອນ້ອງ. ກິນອີ່ກະປູແລ້ວຄິດຮອດບ້ານນາພີ່ນ້ອງເອີຍ. ຈີ່ກະປູຢູ່ຖຽງນານ້ອຍ ຄອຍຖ້າໂອກາດພີ່ນ້ອງເອີຍ. ມັນເປັນອະດີດຕະການທີ່ຜ່ານມາ ທີ່ວ່າຄິດຮອດຄືເກົ່າ ຍັງບໍ່ລືມພີ່ນ້ອງ. ຊອດຊີ້ນແຮງໂພດ. ວ້າ ທັງເຜັດທັງແຊບພີ່ນ້ອງເອີຍ. ມາເດີພີ່ນ້ອງເດີ. ສຽງມັນຢາກກ້ອງຈັກໜ້ອຍເດີພີ່ນ້ອງ ເພາະວ່າມັນຢູ່ຫ້ອງມຸມແຄບໆ. ຂໍໂທດຂໍອະໄພນຳພີ່ນ້ອງ. ຈັ່ງໃດກໍອົດສາເບິ່ງກັນກ່ອນເດີພີ່ນ້ອງເດີ. ຜັກບົ້ງແຊບເລີຍ. ແຊບໆ ວ່າ. ການຜັກກາດແຊບເລີຍເນາະ. ເຂົ້າປະໄວ້ເປັນຂວັນກະຕິບຢູ່ແລ້ວນະ. ສຳລັບຄລິບນີ້ ບ່າວຕຸ້ຍກໍຊິຝາກຕ້ອນພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ເນາະ ພີ່ນ້ອງເນາະ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ບ່າວຕຸ້ຍເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວຕຸ້ຍໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ສຳລັບຄລິບນີ້ ບ່າວຕຸ້ຍຂໍຈາກລາໄປກ່ອນ ຂໍຂອບໃຈ ແລະ ສະບາຍດີ.